ມື້ນີ້ເນາະ ກໍມີການມາລວມໂຕກັນ. ມື້ນີ້ເຮົາຊິເຮັດອັນເມນູອາຫານຕ້ອນຮັບຜູ້ໃດຊິງ? 13 ຊີວິດ. 13 ຊີວິດ ເຂົາເຈົ້າເປັນຫຍັງ? ເຂົາເຈົ້າຕິດລົງໄປຢູ່ໃນຖ້ຳແຫ່ງໜຶ່ງເນາະ ເຊິ່ງເຮົາບໍ່ສາມາດຊິລະບຸສະຖານທີ່ໄດ້. ຜິດລະ. ກະວ່າ ແຕ່ວ່າສະຖານທີ່ນັ້ນໆ ໃຜກໍຮູ້ທົ່ວໂລກແລ້ວ ເຮົາບໍ່ລະບຸອີກເນາະ. ກະວ່າມື້ນີ້ຊິຊ່ອຍໄດ້ບໍ່? ຊ່ອຍເລື່ອງໃດເນາະ? ຊ່ອຍອອກມາ. ເຮົານະບໍ່ໄດ້ເປັນຄົນຊ່ອຍອອກມາ ເຮົາເປັນຄົນແຕ່ວ່າຕ້ອນຮັບຢູ່ໜ້າຖ້ຳ ນັ້ນກໍຄືແກງໜໍ່ໄມ້ແຊບໆເນາະ ແລ້ວກໍອົບເປັດອັນຫອມຫວນເນາະ ຊວນກິນເນາະ. ຖ້າວ່າເຂົາອາດຈະອອກມາໄວກ່ອນກຳນົດ ກໍຖືວ່າ ອອກໄວກ່ອນກຳນົດນີ້ໝາຍເຖິງວ່າຄົນທ້ອງອອກລູກບໍ່ ຫຼື ແມ່ນ. ລົບກວນເດີ ລົບກວນ. ມາຮ້ານນີ້ປະຈຳບໍ່? ຮ້ານນີ້ບໍ່? ໂອ້ ເຮົາເກີດ ເຮົາຄິດວ່າເຮົາແບບ ເຮົາຄຸກຄີກັບຮ້ານນີ້ມາແຕ່ຊ້ານານແລ້ວເນາະ. ແຕ່ວ່າຮູ້ສຶກວ່າຮ້ານນີ້ແບບອິນເຕີບໍ່ ຮ້ານນີ້ນີ້? ເອີ ຄ່ອນຂ້າງຈະອິນເຕີ ແລະ ຄັນທຣີເດັກນ້ອຍເນາະ. ຢ່າຟ້າວຍໍໄປເທື່ອ ເຮົາອອກໄປພ້ອມກັນ. ອັນນີ້ເຂົາກິນອັນນັ້ນນະ. ອໍ ຍ້ອນຊິມໃຫ້ມາ ບອກໄດ້ມາ ແນະນຳໄດ້ບໍ່? ສະບາຍຊາໃສ່ນ້ອງດວງນີ້. ຖາມກ່ອນວ່າມີຄວາມຮູ້ສຶກແນວໃດໃນການທີ່ວ່າມາເຮັດເມນູພິເສດໃນມື້ນີ້? ໂອ້ ຮູ້ສຶກພາກພູມໃຈຫຼາຍໆເນາະ ເພາະວ່າໃນຮອບ 8 ປີທີ່ວ່າບໍ່ໄດ້ມາຢ້ຽມມາຢາມເພິ່ນເນາະ ແຕ່ວ່າມື້ນີ້ກໍເຮັດເມນູພິເສດ ອັນທີໜຶ່ງກໍຄືແກງໜໍ່ໄມ້ ອັນທີສອງມາກໍແມ່ນອົບເປັດ ໂອ້ ສຸດທີ່ແສນຈະແຊບເລີຍເນາະ ແຊບທີ່ສຸດເລີຍເນາະ. ເຈົ້າ ເມນູນີ້ນີ້ຄິດຄົ້ນເອງບໍ່ ຫຼືວ່າ? ແມ່ນ ຄິດຄົ້ນເອງ ຕົ້ນຕຳລັບຈາກສາລະວັນໂດຍສະເພາະເນາະ. ອໍ ໂດຍ ສູດສາລະວັນນີ້ຈະຕ່າງກັບສູດວຽງຈັນຈັ່ງໃດເນາະ? ຕ່າງ ເພາະວ່າສູດວຽງຈັນຈະໃສ່ເຄື່ອງເທດເວລາອົບເປັດ ແຕ່ວ່າສູດສາລະວັນແມ່ນຜະລິດຕະພັນຈາກທຳມະຊາດ ຄືຜັກບົ່ວເຮົາກໍປູກເອງໄດ້ ຜັກກຽມເຮົາກໍປູກເອງໄດ້ ຫົວຊິງໄຄເຮົາກໍປູກງ່າຍໆ ຈາກປະເທດລາວເລີຍເນາະ. ເຈົ້າ ເນາະ ຄືວ່າເມນູນີ້ນີ້ເນາະ ຊິສາມາດສະກົດໃຈຂອງຜູ້ທີ່ມາຊີມໄດ້ບໍ່? ສະກົດໃຈແນ່ນອນ ບອກວ່າກິນແລ້ວຕິດໃຈເລຍຊອກເດີ. ສຳລັບເມນູນີ້ເນາະ ນອກຈາກຈະມີລົດຊາດທີ່ຫອມຫວນຊວນກິນແລ້ວເນາະ ເຮົາຍັງມີເຄັດລັບພິເສດພິເສດ ນັ້ນກໍຄືເຮັດໃຫ້ເນື້ອເປັດນະຫອມນຸ້ມນວນຊວນກິນເນາະ. ທ່ານອາດຈະບໍ່ໄດ້ຄ້ຽວ ຫຼືບໍ່ໄດ້ຫຍ້ຳເລີຍ ທ່ານຄືລຸກຄືລຸກ ເນື້ອເປັດເຮົາຜ່ານການຣີໄຊເຄິນມາແລ້ວເນາະ ນັ້ນກໍບໍ່ມີກະດູກ ກະດູກມັນຈະລະລາຍໃນແຂ້ວໄປເລີຍເນາະ. ອັນນີ້ແມ່ນເປັດເຮົາ. ບໍ່ຕາຍຈະໄດ້ບໍ່ຍັງເລີຍເວີຍ ເນາະ ຄືກັນມາຄົບກັນແລ້ວກໍ ຄົນນັ້ນແຫຼະ ບໍ່ສຸກ ຄົນນັ້ນນະ. ໂອ້ ຄົນໃຫ້ມັນສຸກນີ້ແຫຼະ ເອົານ້ຳໃສ່ ຄັນວ່າເອີຍ ແລ້ວກໍພາໝໍ້ຄົບ ຊັ້ນວ່າ. ຫຼັງຈາກທີ່ມາກິນເຂົ້າຊຸມສາມັກຄີກັນແລ້ວ ຊິໄປໃສຕໍ່ບໍ່? ໂອ້ ກໍມີໂປຣແກຣມຢູ່ໜ້ອຍໜຶ່ງເດີ. ຊິເຮັດອີ່ຫຍັງລະ? ຊຸມລຸມ. ມື້ນີ້ມາກັບໃຜ? ມາກັບແຟນຫວາ? ແມ່ນແລ້ວ ມາກັບແຟນ. ແຟນເຈົ້າແມ່ນໃຜ? ເອີ ຜູ້ໃດຢູ່ເບິ່ງນະ ໄປເບິ່ງນະ. ອໍ ດຽວຊິຍ່າງໄປເບິ່ງເດີ. ຍ່າງໄປທາງນອກເດີ ກຳລັງຊິຍ່າງໄປທາງນອກ. ຊາບເມັດກໍແລ້ວເຈົ້າ ເອົາມາເປັນຕະຄອດ ເດີ ຢາກກິນນ້ຳ. ຫຼັງຈາກທີ່ວ່າ ຢາກສຳພາດເອື້ອຍໜ້ອຍໜຶ່ງເນາະ ຫຼັງຈາກທີ່ວ່າເອື້ອຍໄດ້ເຮັດອາຫານອອກມາແລ້ວເນາະ ເອື້ອຍຊິເອົາໄປໃສ? ອັນອາຫານທີ່ເຮົາເອົາມາສ່ວນໜຶ່ງເນາະ ເຮົາຈະມາບໍລິຈາກກັບເດັກຍາກຈົນເນາະ ແລະອີກສ່ວນໜຶ່ງເຮົາເອົາໄວ້ຕ້ອນຮັບເດັກທີ່ຕິດໜີ້ຖ້ຳເນາະ ຖ້ຳເນາະ The Cave ເນາະ The Cave ນາງນອນເນາະ The Cave ນາງນອນ ອັນ 13 ຊີວິດ ໃນເວລາ 3 ທຸ່ມຂອງເວລາທ້ອງຖິ່ນຂອງປະເທດໄທເນາະ. ເນື່ອງຈາກວ່າເຮົາແບບເປັນໜ່ວຍຊິວຈາກປະເທດລາວເນາະ ເຮົາຊ່ວຍໄດ້ຄືການເຮັດອາຫານເນາະ ເຮົາບໍ່ສາມາດຊິດຳນ້ຳນັ້ນ ເນື່ອງຈາກວ່າອຸປະກອນເຮົາບໍ່ພຽງພໍເນາະ ຖົງຢາງອະນາໄມເຮົາກໍໃຊ້ໄປແລ້ວມື້ຄືນນີ້ເນາະ. ເຈົ້າ ແລະຢາກຖາມເອື້ອຍຕໍ່ອີກວ່າ ຫຼັງຈາກທີ່ວ່າເອື້ອຍໄດ້ຊ່ອຍຊີວິດເດັກນ້ອຍທັງ 13 ຄົນແລ້ວ ເອື້ອຍຊິພາເດັກນ້ອຍນັ້ນໄປໃສກ່ອນ? ອັນນັ້ນເນາະ ອັນນັ້ນແມ່ນລາຍການລະຍະໃນອະນາຄົດມໍ່ໆເນາະ ເຮົາກໍຈະໃຫ້ຊ່ອຍເຂົາເຈົ້າອອກມາແລ້ວ ແລ້ວກໍບຳບັດທາງດ້ານຈິດໃຈເນາະ ແລ້ວເຮົາກໍຈະເຊັກສຸຂະພາບ ນັ້ນກໍຄືຈາກຫົວຮອດຕີນ ຈາກຕີນຮອດຫົວເນາະ ແລ້ວເຮົາຈະເຊັກສ່ວນກາງນີ້ຢ່າງໃກ້ຊິດ ກະພິບກະເພຍທຸກຮູຂຸມຂົນເນາະ ສ່ວນກາງເນາະ ສ່ວນກາງ. ສ່ວນກາງນີ້ໝາຍ ຖ້າເປັນທຽບເປັນແບບ ຄືແບບປາບໍ່ ແບບງົວຄວາຍນີ້ ສ່ວນກາງມັນຈະເປັນສ່ວນໃດ? ສ່ວນແອວບໍ່ ຫຼືວ່າສ່ວນໃດ? ສ່ວນແອວລົງໄປນະ ຫາຫົວເຂົ່າເນາະ ຫົວເຂົ່າຫາແອວເນາະ ເຮົາຈະເຊັກພິເສດເລີຍ ລະອຽດຍິບເລີຍເນາະ ຕົວນັ້ນເນາະ. ເຈົ້າ ລະຂໍໃຫ້ເອື້ອຍຝາກເລີຍເນາະ ທ່ານຜູ້ຊົມຢູ່ທາງບ້ານຕອນນີ້ຊິຝາກເຖິງຂະເຈົ້າ ຕອນນີ້ ຂໍຝາກເຖິງທ່ານຜູ້ຊົມເນາະ ທີ່ເປັນຊາວໂລກເນາະ ທັງຫຼາຍເນາະ ເພື່ອນມະນຸດດ້ວຍກັນ ຈັ່ງໃດກໍອົດໃຈລໍເນາະ 13 ຊີຣີສຈະໄດ້ອອກມາຢ່າງແນ່ນອນເນາະ The Cave ນາງນອນ The Cave ນາງນອນເນາະ ໃນເວລາ 9 ໂມງ ຫຼືວ່າ 3 ທຸ່ມນັ້ນເອງ ຫຼືວ່າເປັນເວລາ 21 ໂມງເນາະ ເຈົ້າ ຂອບໃຈຫຼາຍໆເດີ ເນາະ ນີ້ກໍຄືໂສມໜ້າເນາະ ຜູ້ທີ່ວ່າມານະ ລໍນະຄະ ລໍຖ້ານ້ອງໆທັງ 13 ຄົນນະຄະ ອອກມາ ເຂົາກໍມີການຮັບປະທານຂ້າວກັນຢູ່ນະຄະ ໄມ່ວ່າຈະເປັນແກງໜໍ່ໄມ້ນະຄະ ສ່ວນຄົນນີ້ນະຄະ ກໍຈະເປັນຜູ້ປົກຄອງນະຄະ ຂອງເດັກຊາຍ ນະຄະວັດນະຄະ ທີ່ໄດ້ພລັດຫຼົງເຂົ້າໄປໃນ 13 ຊີວິດດ້ວຍກັນນະຄະ ຢູ່ທີ່ຖ້ຳຂຸນຫຼວງນ້ຳນາງນອນນັ້ນເອງນະຄະ ແລະໃນຕອນນີ້ນະຄະ ດິฉัນກໍຈະກັບໄປສູ່ສະຖານີກັນດີກວ່ານະຄະ ສະຫວັດດີຄ່ະ ຄຸນນັດທະຍາຄະ ສະຫວັດດີຄ່ະ.